ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານຂ່າວໂທລະພາບກອງທັບປະຊາຊົນລາວຂອງພວກເຮົາ ກໍໄດ້ມາຕິດຕາມການດຳເນີນກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງຄະນະພັກຮາກຖານ ກົມວິທະຍາສາດປະຫວັດສາດການທະຫານ, ເຊິ່ງກໍເຕັມໄປດ້ວຍຄວາມໝາຍຄວາມສຳຄັນ. ໃນຕະຫຼອດໄລຍະທີ່ຜ່ານມາ, ຄະນະພັກຮາກຖານໄດ້ຖືສຳຄັນ ແລະ ເອົາໃຈໃສ່ຕໍ່ກັບວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານສະມາຊິກພັກພາຍໃນກົມກອງ ໃຫ້ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ ແລະ ປະກອບສ່ວນເຮັດສຳເລັດທຸກໜ້າທີ່ທີ່ໄດ້ຮັບມອບໝາຍ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ຕໍ່ໄປເຊີນບັນດາທ່ານຕິດຕາມຮັບຊົມການດຳເນີນກອງປະຊຸມ. ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຄະນະພັກຮາກຖານ ກົມວິທະຍາສາດປະຫວັດສາດການທະຫານ ໄດ້ຈັດຂຶ້ນໃນວັນທີ 30 ເມສາ 2025 ນີ້ ໂດຍການເປັນປະທານຂອງສະຫາຍພົນໂທ ສາດສະດາຈານ ປະລິນຍາເອກ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ. ມີສະຫາຍພົນຈັດຕະວາ ປະລິນຍາເອກ ຂວັນມິງ ບິດາສັກ ເລຂາຄະນະພັກຮາກຖານ, ຫົວໜ້າກົມວິທະຍາສາດປະຫວັດສາດການທະຫານ. ມີບັນດາສະຫາຍຕາງໜ້າຫ້ອງວ່າການກະຊວງປ້ອງກັນປະເທດ, ສີ່ກົມໃຫຍ່, ກົມຈັດຕັ້ງພັກ, ຫ້ອງການປ້ອງກັນຄວາມສະຫງົບປ້ອງກັນຊາດສູນກາງ, ພະນັກງານປະຕິວັດອາວຸໂສບຳນານ ແລະ ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍພົນຈັດຕະວາ ປະລິນຍາເອກ ຂວັນມິງ ບິດາສັກ ເລຂາຄະນະພັກຮາກຖານ ກົມວິທະຍາສາດປະຫວັດສາດການທະຫານ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກ. ຄະນະພັກຮາກຖານໄດ້ຖືສຳຄັນໃນການສຶກສາອົບຮົມການເມືອງນຳພາແນວຄິດ ເພື່ອເຮັດໃຫ້ຖັນແຖວພະນັກງານສະມາຊິກພັກມີຄວາມອຸ່ນອຽນທຸ່ນທ່ຽງ, ເປັນແບບຢ່າງຫ້າວຫັນປະຕິບັດໜ້າທີ່ການເມືອງ, ເຮັດສຳເລັດໜ້າທີ່ວິຊາສະເພາະຂອງຕົນ, ທັງປຸກລະດົມຊຸກຍູ້ເຂົ້າຮ່ວມການຈັດຕັ້ງຄົ້ນຄວ້າຮ່ຳຮຽນ, ເຊື່ອມຊຶມບັນດາມະຕິຂອງພັກ, ຂອງກອງທັບ, ຂະບວນການສິລະປະວັນນະຄະດີ, ກິລາກາຍະກຳ ແລະ ອື່ນໆ. ພ້ອມນັ້ນ, ຄະນະພັກຮາກຖານໄດ້ຖືເອົາວຽກງານຮັກສາຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍພາຍໃນກົມເປັນບັນຫາສຳຄັນ, ໂດຍປະຕິບັດລະບົບປະຈຳການຢ່າງເຂັ້ມງວດ, ນຳພາປະຕິບັດຮັກສາລະບອບດຳເນີນຊີວິດການເມືອງພາຍໃນພັກ ປະຈຳເດືອນ, ປະຈຳໄຕມາດ, ປະຈຳປີ. ຄຽງຄູ່ກັນນັ້ນ, ຄະນະພັກຮາກຖານຄະນະໜ່ວຍພັກໄດ້ກຳແໜ້ນຄວາມເປັນແບບຢ່າງ, ເປັນຫຼັກແຫຼ່ງ, ເປັນໃຈກາງແຫ່ງການເຕົ້າໂຮມຄວາມສາມັກຄີ, ຄວາມເປັນປຶກແຜ່ນພາຍໃນພັກ, ຄວາມເປັນເອກະພາບໃນດ້ານທັດສະນະໃນການວາງມະຕິນຳພາ, ພ້ອມກັນເຮັດສຳເລັດໜ້າທີ່ການເມືອງຂອງຕົນ, ຕິດພັນກັບການປັບປຸງຖັນແຖວພະນັກງານສະມາຊິກພັກໃຫ້ມີຄວາມຈົງຮັກພັກດີຕໍ່ອຸດົມການຂອງພັກ, ເປັນແບບຢ່າງນຳໜ້າໃນການຄົ້ນຄວ້າຂີດຂຽນ, ບົນຈິດໃຈຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້, ຮັກສາ ແລະ ເສີມຂະຫຍາຍໜ່ວຍພັກປອດໃສເຂັ້ມແຂງໜັກແໜ້ນຕະຫຼອດມາ. ປັດຈຸບັນກົມວິທະຍາສາດປະຫວັດສາດມີສະມາຊິກພັກທັງໝົດ 172 ສະຫາຍ, ຍິງ 71 ສະຫາຍ, ສົມບູນ 165 ສະຫາຍ, ສຳຮອງສາມສະຫາຍ, ຂະຫຍາຍໃໝ່ 33 ສະຫາຍ. ມີເຈັດໜ່ວຍພັກເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ກອງສາມປອດໄດ້ແປດສະໄໝຕິດຕໍ່ກັນ, ມີສາມໜ່ວຍພັກໄດ້ເຈັດສະໄໝ, ສອງໜ່ວຍພັກຫົກສະໄໝ ແລະ ມີໜຶ່ງໜ່ວຍພັກຫ້າສະໄໝຕິດຕໍ່ກັນ. ຈາກຜົນງານພົ້ນເດັ່ນຫຼາຍດ້ານ ຈຶ່ງໄດ້ຮັບການຍ້ອງຍໍຜົນງານ 5 ປີ ກົມກອງລວມໝູ່ ແລະ ບຸກຄົນ, ໄດ້ຮັບຫຼຽນໄຊປະເພດຕ່າງໆ 76 ໜ່ວຍ, ຫຼຽນກາແຮງງານ 36 ໜ່ວຍ ແລະ ໃບຍ້ອງຍໍ 32 ໃບ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະພັກຮາກຖານຊຸດໃໝ່. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນເລືອກເອົາສະຫາຍພົນຈັດຕະວາ ປະລິນຍາເອກ ຂວັນມິງ ບິດາສັກ ເປັນເລຂາ, ສະຫາຍພັນເອກ ປະລິນຍາເອກ ໂພນທອງ ພັນຈະເລີນຜົນ ເປັນຮອງເລຂາ, ສະຫາຍພັນໂທ ອຸເທບ ພົມມະເທບ ເປັນປະທານກວດກາ, ສະຫາຍພັນເອກ ຄຳໄຊ ສະນີແກ້ວ, ສະຫາຍພັນເອກ ຄຳໄມ ບົວຄຳສີ, ສະຫາຍພັນໂທ ສັນຕິ ຫຼ່ຽມຜີ ແລະ ສະຫາຍພັນໂທ ຄອນສະໄໝ ທະວີເພັດ ເປັນກຳມະການ. ພ້ອມນັ້ນ, ກອງປະຊຸມຍັງໄດ້ຄັດເລືອກເອົາຜູ້ແທນສົມບູນສຳຮອງໄປຮ່ວມກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ອົງຄະນະພັກກະຊວງປ້ອງກັນປະເທດໄດ້ຕາມຄາດໝາຍ. ມື້ນີ້ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ເປີດກອງປະຊຸມໃຫຍ່ຄະນະພັກຊຸດທີ 5 ໄດ້ມີຜົນສຳເລັດອັນຈົບງາມ. ເພື່ອເປັນຢັ້ງຢືນເຖິງຜົນງານດັ່ງກ່າວຫັ້ນ, ຂ້າພະເຈົ້າຂໍສັງເຂບມີວາງບັນຫາໃນໄລຍະ 5 ປີຜ່ານມາເປັນຈັ່ງຊີ້. ຂົງເຂດວຽກງານການເມືອງແນວຄິດ ແລະ ພວກເຮົາກໍເອົາໃຈໃສ່ສຶກສາອົບຮົມໃຫ້ພະນັກງານນັກຮົບທຸກຄົນມີຄວາມຮັບຮູ້ເຊື່ອມຊຶມແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ ໄດ້ຄົບຖ້ວນພໍສົມຄວນ ແລະ ເຮັດໃຫ້ພະນັກງານນັກຮົບຂອງພວກເຮົາມີຄວາມຕື່ນຕົວ, ເບີກບານມ່ວນຊື່ນ, ຕັ້ງໜ້າປະຕິບັດໜ້າທີ່ວຽກງານ. ນັບແຕ່ມື້ເລີ່ມຕົ້ນຈັດຕັ້ງກົມວິທະຍາສາດປະຫວັດສາດຂອງພວກເຮົາ ໄດ້ມີການປັບປຸງຊັບຊ້ອນຢ່າງລຽນຕິດ, ໂດຍສະເພາະການຈັດຕັ້ງຝ່າຍບັນຊາ, ຝ່າຍຈັດຕັ້ງຝ່າຍພັກ ກໍມີການຈັດຕັ້ງຊັບຊ້ອນ. ເຖິງປັດຈຸບັນນີ້ ການຈັດຕັ້ງຂອງພວກເຮົາ ກົມວິທະຍາສາດຂອງພວກເຮົານີ້ ມີຈຳນວນພົນທັງໝົດ 197 ສະຫາຍ ມີຫ້າຫ້ອງ ມີສາມຄະນະການຂຶ້ນກັບ ໃນນັ້ນມີແປດໜ່ວຍພັກຂຶ້ນກັບ ມີສະມາຊິກທັງໝົດ 164 ສະຫາຍ. ນອກຈາກນັ້ນ ຂົງເຂດວຽກງານວິທະຍາສາດ ນະ ພວກເຮົາກໍມີການປະດິດຕິດແຕ່ງອາວຸດລູກກະສຸນຈຳນວນໜຶ່ງ ປະກອບໃຫ້ກະຊວງການຕ່າງປະເທດ ເພື່ອນຳໃຊ້ເຂົ້າໃນການຫັດແອບຮ່ຳຮຽນໃນເກມພ້ອມສູ້ຮົບ ແລະ ສູ້ຮົບ. ນອກຈາກນັ້ນ ວຽກງານພົວພັນການຕ່າງປະເທດ ພວກເຮົາກໍເອົາໃຈໃສ່ປະຕິບັດແນວທາງການຈັດຕັ້ງຂອງພັກຢ່າງຖືກຕ້ອງ ໂດຍພົວພັນຮ່ວມມືກັບບັນດາປະເທດອາຊຽນ ແລະ ບັນດາປະເທດເພື່ອນມິດຍຸດທະສາດ. ພວກເຮົາຈະສູ້ຊົນເນາະ ນຳພາກຸ່ມກອງເຮົານີ້ ປະຕິບັດຄຳຂວັນທີ່ວ່າ ກຸ້ມຕົນເອງ ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ພະຍາຍາມຊອກຫາແຫຼ່ງລາຍຮັບເຂົ້າໃສ່ກຸ່ມກອງໃຫ້ມັນຫຼາຍຂຶ້ນກວ່າເກົ່າ. ທ່ານຜູ້ຊົມ, ຜ່ານການດຳເນີນກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງຄະນະພັກຮາກຖານກົມວິທະຍາສາດປະຫວັດສາດການທະຫານໃນຄັ້ງນີ້ ແມ່ນໄດ້ຍົກໃຫ້ເຫັນເຖິງຜົນງານ ແລະ ຜົນສຳເລັດທີ່ຍາດມາໄດ້ໃນຕະຫຼອດໄລຍະທີ່ຜ່ານມາ ແລະ ໃນກອງປະຊຸມຍັງໄດ້ຮັບຟັງເງື່ອນໄຂ, ມາດຖານ ແລະ ລະບຽບການຕ່າງໆ. ຈາກນັ້ນກໍໄດ້ໃຊ້ສິດປະຊາທິປະໄຕຂອງຕົນປ່ອນບັດຄັດເລືອກເອົາຄະນະພັກຮາກຖານຊຸດໃໝ່ໄດ້ຕາມລະດັບຄາດໝາຍ ແລະ ສຳເລັດລົງຢ່າງຈົບງາມ. ມີນາໄຊ ຖ່າຍພາບ, ບຸບຜາວັນ ອິນທະວົງ ລາຍງານ.